ສະບາຍເດີ ມາກັບບ່າວສັກເດີ. ມື້ນີ້ກໍມາກັບອ້າຍລັດໃຈດີເນາະ ມາກັບອ້າຍແຊມ ເພິ່ນມາຈາກອັນໂປແລນ ມາຈາກທາງໄກເດີ ມາຢາມເດີ. ເພິ່ນຊິພາໄປຫຼິ້ນໃສກໍບໍ່ຮູ້ແຫຼະ ເພິ່ນວ່າຫຼັກ 59 ເພິ່ນກໍມາແວະຊື້ບັກໄມ້. ສະບາຍດີອ້າຍແຊມເດີ ສະບາຍດີ. ອ້າວ ສະບາຍດີ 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 FC ແມ່ສັກເດີ ສະບາຍດີ. ເປັນ FC ເດີ ມາໄດ້ທິດໜຶ່ງແລ້ວ. ມາລາວໄດ້ທິດໜຶ່ງແລ້ວ ມາລາວໄດ້ທິດໜຶ່ງເນາະ ມາຢູ່ເດືອນໜຶ່ງ ມາຢູ່ເດືອນໜຶ່ງ. ກະວ່າຕອນໃດຊິກັບຄືນນະ? ວັນທີ 10 ເດືອນໜ້າ ວັນທີ 10 ເດືອນໜ້າ. ກໍຊິມີເສື້ອມີຫຍັງໃຫ້ຕ້ອນເພິ່ນຢູ່ດອກ ດຽວເສື້ອບ່າວສັກໃຫ້ດອກ ບ່າວສັກອັນນັ້ນນະ ໃຫ້ເຂົາເຮັດມາແລ້ວ. ໃຫ້ເຂົາເຮັດແລ້ວນະ. ເປັນ FC ເດ້ ຊິແຈກໃຫ້ FC ເນາະ. ເພິ່ນກໍມາຈາກທາງໄກເນາະ ມາກັບລູກ ມາຈາກ Portland Oregon ມາກັບລູກຊາຍເພິ່ນເນາະ. ເພິ່ນກໍມາແວະຊື້ບັກໄມ້ບໍ່ໄປຕ້ອນນະ ມາກັບອັນອ້າຍລັດໃຈດີແຫຼະ ກັບນ້ຳຝົນ ນ້ຳຝົນຄົນງາມຄືເກົ່າ. ມາແວະຊື້ບັກໄມ້ ຈັກໜ້ອຍກໍອອກເດີນທາງນີ້ແຫຼະ. ອັນນັ້ນກໍເປັນລູກຊາຍຂອງເພິ່ນນັ້ນ ລູກຊາຍນະ. But what's your name? ນະ what's your name? Say hi. Your uncle. What's your name? Say hi to your mom. Carter. Carter. Say hi to your mom. ມີຫຼາຍຮ້ານເນາະ ມາກັບລູກເພິ່ນເດ້ ແຕ່ວ່າໄດ້ ຂາຍ ພາລູກໄປເລາະຫຼິ້ນນະ ມາລາວນີ້ ອໍ ນະ ມັນກໍຫຼາຍຮ້ານເລີຍຂາຍ ລູກເພິ່ນກໍຍັງອາຍຢູ່ ຍັງອາຍຢູ່ ບໍ່ຄ່ອຍມັກເວົ້າ ລູກຍັງອາຍຢູ່ ລູກຍັງອາຍ. ເພິ່ນກໍຊື້ບັກໄມ້ມານະ ຫຼາຍເດ້ ແຊມຊື້ຫຼາຍ. ຈັກພາວນີ້? ຈັງຫວະເດີ ປະມານຫ້າຫົກພາວແລ້ວເນາະ. ລາວສະໜຸກກິນ ມາເມືອງລາວເນາະ ກິນບັກໄມ້ນີ້ສະໜຸກກິນ. ໂອ້ ຫຼາຍຮ້ານຂະໜາດ ແຕ່ວ່າໄດ້ຂາຍດີ 15 ດອນນີ້ກິນບໍ່ເບິດເນາະ 15 ດອນນີ້ເນາະ. ສະໜຸກກິນກັນວ່າ ພາໄປເລາະ ຖ້າເບິ່ງເດີ ລາວໃຈດີເພິ່ນຊິພາໄປເລາະໃສກໍບໍ່ຮູ້ຈັກນະ ໄປກັບເພິ່ນນັ້ນນະ. ນີ້ມາກັບອັນນັ້ນ ນ້ຳຝົນ ອ້າຍລັດໃຈດີ ພາໄປເລາະ ມື້ນີ້ຈັກຊິໄປເລາະໃສ ໄປໃສກໍໄປຫຼັກ 59 ຫວາ? 59 ນີ້ມີຫຍັງຢູ່ພຸ້ນ ເປັນຈັ່ງໃດ? ບ້ານໄຮ່ເມືອງປາກງື່ມ ແລ້ວກວ່າຊິຮອດ ບໍ່ ມັນກໍມີບ່ອນທ່ຽວຫຼາຍບ້ານໄຮ່ນະ ມີຕາດ ມີຫຍັງຫຼາຍ ນະ. ເປັນເຮືອນແມ່ເຈົ້າບໍ່ ຄືຈັ່ງໃດ? ແມ່ນ ເຮືອນ ແມ່ນເນາະ. ໂອ້ ເປັນເທື່ອແລກໄດ້ໄປເຫັນເຮືອນເພິ່ນນີ້. ສ່ວນຫຼາຍບ່າວສັກກໍບໍ່ໄດ້ສູ່ໄປໄກດອກ ໄປແຕ່ແບບໃກ້ໆ ບໍ່ ມີແຕ່ໄປແບບສຸດ ແບບຂຶ້ນໄປຕາວຽງ ເທື່ອໜຶ່ງຂ້ອຍກໍໄປໃນອັນນ່າ ໄປໜອງນ້ຳ ກໍໄປກັບໄອ້ຕຸ້ຍ ຕົວນັ້ນກໍໄກເຕີບແລ້ວ ຕົວນັ້ນກໍເນາະ ເນາະ ໄປໄກເຕີບເນາະ. ໂອ້ ຍັງຊິເລາະໄກຢູ່ ຍັງຊິໄປໄກຢູ່ ແຕ່ໄດ້ສັນຊາດຍັງຊິໄປໄກແຫຼະ. ອັນນີ້ກໍເປັນລູກຊາຍເພິ່ນນະ ລູກຊາຍຂອງອ້າຍແຊມ. Try that one. That one tastes better. Let's see how it tastes. Tell FC how it tastes. ຕົວນີ້ກໍເປັນໝາກເງາະ. You know how to open? Squeeze. Let me see. Okay. ພັບເລີຍເດີ ສີເລີຍເດີ. Oh, now you peel. Yeah, peel. Yeah, just eat only white stuff right there. Yeah, this one really sweet. It's like, tastes like a candy, this one. Yeah. Take off the skin. Put in the bag right there. Put the peel in the bag. It's okay, eat it, yeah. But don't eat the seed though. Let the seed inside, huh? How it tastes now? Good? Tastes like a candy? Tastes like candy. ລູກຂອງອ້າຍແຊມ ເພິ່ນກໍອອກໄປແວະຊື້ຫຍັງກໍຊື້ນັ້ນນະ ເປັນນົກ ເປັນນົກຫຍັງກໍ ນົກກະທາແມ່ນບໍ່? ນົກກະທາ. ໂຕນີ້ກໍເປັນຮ້ານ ອັນນ່າ ຮ້ານເຂົາຂາຍນັ້ນ ປີ້ງນົກ ນົກກະທາ. ຄືຊິມີແຕ່ຮ້ານດຽວເລີຍຢູ່ແຖວນີ້. ນີ້ກໍເທົ່າໃດ ຫຼັກນີ້ ຫຼັກ 21 ບໍ່? ໂຕນີ້ຍັງເປັນຫຼັກ 16. ຮ້ານນີ້ກໍຄົນມາຫຼາຍແທ້ໆເດ້ ຮ້ານນີ້. ມື້ນີ້ແບບຝົນ ມື້ນີ້ຝົນຕົກ ຫຼືກັນຈັ່ງໃດ ຟ້າມັນຄຶ້ມ ຄົນຫຼາຍຂະໜາດນະ. ເບິ່ງແຕ່ມັນປີ້ງນີ້ ປ້າ ມາມື້ນັ້ນແບບເຕັມເລີຍນະ ມີແຕ່ນົກ. ອາກາດກໍຄືຊິຄຶ້ມເບິດ ເປັນຈັ່ງຊີ້ແຫຼະເບິດມື້ນີ້ ຄຶ້ມນະ. ອັນນ່າ ຮ້ານປີ້ງນົກ ປີ້ງນົກກະທາ ຢູ່ອັນນັ້ນ ຫຼັກ 16 ຢູ່ຫຼັກ 16. ອັນນີ້ເຂົາຮ້ອງແມ່ນກັນຊັ້ນນີ້ ໝູນີ້ ຮະ? ໝູຊາຊູດະ ມັນເປັນພວງນົມ ຂອງໝູ. ແຕ່ກໍເປັນໝູ ນົກນີ້ເພິ່ນກໍຂາຍດີກັນນະ. ອັນນີ້ຂາຍເປັນຂີດບໍ່ ຫຼືຂາຍແນວໃດ? ມາຊຸດກ່ອນນະແບບເຕັມເລີຍນະ ນົກນີ້ເຕັມເລີຍນະ. ອ້າຍເອົາເບິດຫັ້ນເດີ. ຈະເປັນໂຕຊີ້ນະ ກະໂຕສ່ຳປະມານ 3 ນິ້ວນີ້ແຫຼະ ນົກກະທານີ້ນະ. ເອົາມາແຕ່ໃສນີ້ ລ້ຽງເອົາບໍ່ ຄືຊື້ເອົາ ຄືວ່າຫຼາຍແທ້ໆ ຮະ? ນົກ ໂອ້ ລ້ຽງກັບຊື້ເອົາ. ໂອ້ ໄດ້ແລ້ວ ໄດ້ແລ້ວ. ເອົານ້ຳທຳມະດາ ນ້ຳທຳມະດາ ນ້ຳທຳມະດາ. ແບບຄູ່ມື້ເລີຍເນາະ ແຕ່ມັນບໍ່ເບິດຈັກເທື່ອຊິວະ ແບບລ້ຽງຫຼາຍຂະໜາດເດ້ເນາະ. ໂຕນີ້ລ້ຽງຫຼາຍໆປານໃດນີ້. ໂຕເພິ່ນຂາຍແບບຄູ່ມື້ ມື້ໜຶ່ງ ຕອນເພິ່ນເວົ້າຕອນນັ້ນປະມານ 200 ກວ່າໂຕ. ເອົາມາຂາຍຢູ່ຄູ່ມື້ ຄູ່ມື້ ບໍ່ວ່າຕິ ແບບຊິບໍ່ເບິດ. ສະບາຍດີ. ເຫັນນົກໃນໂຕເທົ່າໃດ? ຢູ່ທາງຂ້າງກໍຕຳບັກຫຸ່ງ ມັນກໍ ຜູ້ໃດຊິໂຊສີມືນີ້ ຕະກີ້ ໃສ່ກໍຕຳບໍ່? ຕະກີ້ນີ້ມີແຕ່ມາວັນເສົາອາທິດຈັ່ງໄດ້ຕຳຟຣີນະ. ດຽວນີ້ເພິ່ນເປີດກວ້າງຊຸມື້ເລີຍດຽວນີ້. ອັນນີ້ກໍເປັນແມ່ຄ້າເດ້ ແມ່ຄ້າ ຊື້ນົມນຳເພິ່ນລະໃຫ້ຕຳຟຣີວ່າຊັ້ນ. ນີ້ ບ່າວສັກກໍຊິໄດ້ໂຊສີມືແລ້ວນີ້ ໂຊສີມືແລ້ວ ບ່າວສັກ ໂຊສີມື. ຈັກໜ້ອຍກໍໄດ້ ຈັກໜ້ອຍລ້າງມືກ່ອນ. ບ່າວສັກໂຊສີມືລອງເບິ່ງ. ລ້າງມືນີ້. ເອີ ບ່າວສັກໂຊສີມື. ເອົາ ລອງເບິ່ງ. ກິນເຜັດຢູ່ບໍ່ ເປັນຈັ່ງໃດ? ເອົາປານກາງ. ປານກາງ. ນີ້ ຕຳຫຼາຍປານໃດ? ໂອ້ ເຮັດຄົກໃຫຍ່ໂລດແຫຼະ. ເອົາໄປແລ້ວເຮົາກໍໄປກິນເຂົ້າເລີຍນີ້ນະ. ແຖວນີ້ຫຼັກ 16 ເດີ ພໍ່ແມ່ພີ່ນ້ອງ. ລົດ ແຕ່ວ່າທາງເພິ່ນດີແລ້ວ ລົດແລ່ນຫຼາຍ ຕ້ອງລະມັດລະວັງແດ່. ຄັນໄປພຸ້ນກໍແມ່ນລົງໃຕ້ເລີຍນີ້ນະ. ເຮົາຢູ່ນີ້ 13 ເໜືອ ລົງໃຕ້ໄປປາກເຊ ສະຫວັນນະເຂດໂລດ. ໄປທາງນີ້ກໍແມ່ນນະຄອນຫຼວງວຽງຈັນເດີນີ້ນະ. ນີ້ນະຄອນຫຼວງວຽງຈັນ ຢູ່ປະມານຫຼັກ 16. ເອົາ ບ່າວສັກລອງເບິ່ງດູ ພໍ່ຄົວ. ໃສ່ແຕ່ຫ້າໜ່ວຍເດ້ ໃສ່. ໂອເຄແລ້ວ. ໃສ່ແຕ່ຫ້າໜ່ວຍ. ເອົາ ບ່າວສັກໂຊຝີມື. ຫ້າໜ່ວຍ. ໃສ່ຫ້າໜ່ວຍ. ເຜັດ ເຈົ້າເຜັດບໍ່ນາງ? ເຜັດບໍ່ ເຜັດເຈົ້າ? ໂຕນີ້ຄືຊິບໍ່ປານໃດ ໜ່ວຍ ກໍບໍ່ເຜັດປານໃດ. ໜ່ວຍນີ້ຊິບໍ່ປານ. ກິນເຜັດບໍ່ໄດ້ ໜ່ວຍໜຶ່ງກໍເຜັດ. ໂອ້ຍ ບໍ່ ແຕ່ຕຳຫຼາຍກໍໄດ້ດອກ. ເອົາ ຊິບໍ່ຕຳຫຼາຍ. ໃສ່ໝາກຫຸ່ງຫຼາຍໆແດ່ ແລ້ວກໍປົ່ນໃສ່ແຄຣອດ. ເອົາຫຍັງໃສ່ອີກ? ຖ້າຖົງມືກໍໄດ້ ຖ້າມັນຈັບໝາກຫຸ່ງໄດ້. ຖົງມືຫວາ? ເຈົ້າຢາກໄດ້ຖົງມື? ກໍເປັນແປ້ງນົວຫວາ? ກໍເປັນແປ້ງນົວ ນ້ຳຕານ. ໃຫ້ເພິ່ນກຳໃຫ້ກໍໄດ້ນະ. ເພິ່ນກຳ ເພິ່ນຈັບໃຫ້ ໃສ່ໃຫ້. ເຈົ້າຈະເອົາຫຍັງໃສ່? ເອົາຫຼາຍບໍ່? ເອົາຫຼາຍ ຄົກໃຫຍ່ໜ້ອຍ. ໄປ ກຳໃສ່ໃຫ້ເພິ່ນເລີຍ. ເອົາອີກບໍ່? ອີກຍຸ່ມໜຶ່ງ. ໂອ້ຍ ດຽວລາວຊິໂຊຝີມືລາວ. ອ້າວ ມີນ້ຳ ນ້ຳໃສ່ຫຍັງ ໃສ່ບັກກອກ ມີນ້ຳ ມີນ້ຳ ບັກກອກກໍມີ ໃສ່ໂລດແລ້ວ ບໍ່ສັກ ແລ້ວແຕ່ແຊບ. ນີ້ກໍມະເຂືອ ນີ້ກໍແຊບນີ້ນະ ເຂືອກໍແຊບ. ບໍ່ສັກໂຊຝີມືແລ້ວເດີ ມື້ນີ້ນະ ນາວບໍ່ມີນ້ຳ ນາວບໍ່ມີນ້ຳ. ຕະກີ້ເຮົາມາຖາມເພິ່ນ ຮ້ານຫັ້ນຍັງບໍ່ໄດ້ມີໄດ໋ ຖ້ຽວແລ້ວນີ້ນະ ຮ້ານນັ້ນ ເພິ່ນຫາກໍເຮັດໃໝ່ນະ ໄອ້ແຊມ ເລີ່ມຂະຫຍາຍອອກ. ຫ້ອງນ້ຳນີ້ກໍບໍ່ມີຕອນນັ້ນ ຮູ້ສຶກວ່າມາມື້ນີ້ນີ້ເພິ່ນພັດທະນາຫຼາຍເດ້ນະ ຮ້ານເພິ່ນກໍເຮັດແລ້ວ ຫ້ອງນ້ຳກໍມີ ແລ້ວກໍນົກຫັ້ນ ສຳພາດເພິ່ນຫັ້ນ ມື້ລະ 300 400 ໂຕ. ໂອ້ ຖ້ຽວແລ້ວນີ້ ຖ້ຽວນີ້ເປັນເລື່ອງໃໝ່ ຖືວ່າ 500 ວ່າຊັ້ນ. ໂອ້ ແຕ່ມື້ວັນເສົາວັນອາທິດນີ້ 700 ນ້ອງວ່າ. ພັດທະນາແລ້ວນີ້ ແຕ່ວ່າຂ້ອຍເຫັນລາວນີ້ເປັນເຈົ້າແລກທີ່ມາເຮັດ ຫຼັງຈາກລາວມາຂາຍແລ້ວກໍມີຮ້ານອື່ນຫຼາຍທົ່ວນະຄອນຫຼວງວຽງຈັນ. ແຕ່ມັນເປັນຈັ່ງຊີ້ແຫຼະພີ່ ມັນຕ້ອງໄດ້ທຳໃຈເຮັດທຸລະກິດ ອັນໃດໄດ້ດີແລ້ວໝູ່ເຮັດນຳໂລດນະ. ແມ່ນ. ແຕ່ວ່າກໍບໍ່ເປັນຫຍັງ ເຮົາເຮັດດີ ກ້ອງນີ້ແມ່ນມາເບິ່ງໄດ້ແມ່ ເຮັດດີກ່ອນໝູ່. ກ້ອງກໍມາເບິ່ງມືສຽບ. ໂອ້ ໂທດ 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 ບ່າວສັກໂຊຝີມືແລ້ວມື້ນີ້. ແໝ ມືຢ່າສັ່ນແມ່ລະ ໂຊຝີມື ມືສັ່ນ. ມີລາວເດ້ ເພິ່ນ ຜູ້ນັ້ນເພິ່ນເອົາ ຫາກໍເອົາມາ ເພິ່ນວ່າມີປາແດກແຊບວ່າຊັ້ນ. ອ້າວ ປາແດກແຊບ ພໍດີເລີຍ ເຮົາກໍກິນເຂົ້າສວຍເລີຍນີ້ນະ. ພຸ້ນນະ ມີຮອດກະປູ. ເອົາ ແນວໃດແຊບ ຈັດໄປ ຈັດໄປ ຢ່າໃຫ້ເສຍ. ໂອ້ ໂອ້ ແຊບ ບໍ່ແຊບນະ ບໍ່ວ່າແລ້ວນີ້ ລອງເບິ່ງ ຈັ່ງຊີ້ແຫຼະ. ໂອ້ ຫຼາຍ ຫຼາຍເກືອບເດ້ກົກ. ຫຼາຍ ກົກໃຫຍ່ໆນີ້ແຫຼະ ຕາມໂຄກຫັ້ນແຫຼະ ໂຄກກໍບັກໃຫຍ່ເວີຍ. ກະຍ້ອນເພິ່ນຊິຕຳແບບເຕັມອັນນີ້ເນາະ. ໂຄກກໍບັກໃຫຍ່ ແຕ່ເບິ່ງ ໂອ້ ເປັນຕາແຊບໃຫ້ລາວຢູ່ໃດ໋. ວ້າວ ຊິມເບິ່ງກ່ອນ ໄມ້ກະທູແຫຼະ. ເອົາຊີມເບິ່ງ ນົກເພິ່ນໄດ້ຂາຍ ເພິ່ນເຕີມອີກແລ້ວເດ້ຫັ້ນນະ. ບໍ່ສາມາດຂຶ້ນກັບນ້ຳປາແດກ ບໍ່ແຊບແມ່ນບໍ່? ແຊບ ບໍ່ວ່າ ພຸ້ນນະ ມີຫຍັງຍົກໂປ້ວັບໆໂລດ. ບໍ່ແກ້ບໍ່ຫຍັງຫວາ? ບໍ່ນະ ໄດ້ເລີຍໂລດຫວາ? ນີ້ໃສ່ຖົງຢາງເລີຍ ໄປເຮົາຊັ້ນນະ. ຮຽບຮ້ອຍເລີຍ ຮຽບຮ້ອຍເລີຍ. ເອົາຖົງຢາງເຮົາເລີຍ ຢາງຮັດກັນຢູ່ນີ້. ເອົາຖົງໃຫຍ່ແມ່. ຄືຕັກໃຫ້ລາວກໍບໍ່ຊຳນານປານໃດ. ຕັກເລີຍ ເປັນສີມືຕັກເລີຍ. ຖົງນ້ອຍພຸ້ນເນາະ. ເພາະວ່າຖົງນ້ອຍ ຖົງເລັກນ້ອຍ ເຮັດສອງຖົງກໍໄດ້ ບໍ່ສັກ. ຖົງນ້ອຍເຮັດສອງຖົງ. ໂອ້ ແຊບເລີຍ. ດີໃຈນຳເດີນ້ອງສາວ ທຸລະກິດເຈົ້າ ທຸລະກິດເຈົ້າໄດ້ດີກວ່າເກົ່າບັດນີ້ນະ. ມາຖາມແຖວນີ້ ໂອ້ ເພິ່ນວ່າມື້ເສົາອາທິດນີ້ 700 ພຸ້ນເດ້ບັດນີ້ນະ 700 ໂຕ. ຜູ້ໃດມາຢາມປະເທດລາວກໍເຊີນເດີ ຫຼັກ 16 ເນາະ. ເຈົ້າ ເຈົ້າ. ຫຼັກ 16 ຢູ່ໜ້າໂຍທາເດີເຈົ້າ. ໜ້າໂຍທາ ຫຼັກ 16 ເລີຍນີ້ນະ ນ້ອງສາວ. ຝາກອຸດໜູນປີ້ງນົກ 16 ໄຕເດີ. ນີ້ ຝາກແດ່. ໂອ້ຍ ນີ້ມາແລ້ວກໍມາຢາມເລີຍ. ກັບຜູ້ນັ້ນເດ້ ເຫັນອ້າຍເອົາລົງແລ້ວເພິ່ນກໍນຳມາເດ້. ແມ່ນນະ. ມາແຕ່ໃດ ມາແຕ່ໃດ? ວັດລະພາກັນ ພາກັນຈອງ. ນີ້ເພິ່ນ ຜູ້ນັ້ນແມ່ນເພິ່ນເຫັນວິດີໂອແລ້ວ ມື້ນີ້ເພິ່ນມາຢາມລາວ ແລ້ວເພິ່ນວ່າພາອ້າຍມາແວ່ແດ່ເດ້ ແລ້ວເພິ່ນກໍຈັດນົກນຳເຈົ້າ ແລ້ວເພິ່ນຈັດປີ້ງໝູນຳຫັ້ນນະ ປີ້ງໝູຕອນນັ້ນເພິ່ນເອົາເລີຍວ່າຊັ້ນ. ປີ້ງໝູເລີຍ. ໂອ້ ເຂົ້າເສີຍລະບ່າວສັກ ເຂົ້າເສີຍເນາະ ນຶກວ່າຖົງນ້ອຍພຸ້ນນະ. ປ້າ ເຈົ້າຂອງຮ້ານເພິ່ນກໍໃຈດີຂະໜາດນີ້ ເຈົ້າຂອງຮ້ານເດີນີ້ນະ. ຜູ້ນີ້ມັນເຈົ້າຂອງຮ້ານເລີຍ. ເຈົ້າຂອງຮ້ານຊື່ຫຍັງ? ໃຜຜ່ານມາກໍມາແວ່ອຸດໜູນແດ່ເດີ ຮ້ານນ້ອຍເຈົ້າ ຮ້ານຫຼ້ານ້ອຍປີ້ງນົກເດີ. ໂອ້ ນ້ອງຫຼ້າ ນ້ອງຫຼ້ານ້ອຍ ໂອເຄ. ອັນນີ້ມີແຕ່ລູກຫຼານໝົດແມ່ນບໍ່ເຮັດນີ້? ເຈົ້າ ນີ້ເປັນລູກສາວ. ໂອເຄ ຫາເງິນຊ່ອຍແມ່ໄດ້ແລ້ວເດນີ້ນະ. ໂອເຄ ບັດນີ້ນະ ອັນນັ້ນເພິ່ນກໍ ເຮົາກໍແລ້ວລະຫວາ? ແລ້ວລະຫວາ? ໄປຊັ້ນນະ. ໂອ້ ຄັກໆໆ ເຈ້ກໍຂໍຂອບໃຈຫຼາຍໆເດີ ບ່າວສັກກໍຊິອອກໄປແລ້ວ ຂໍຂອບໃຈຫຼາຍ ສາມາດກົດໄລກົດແຊບ່າວສັກນີ້ເດີ.